ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ອ້ນກຳລັງເດີນທາງອອກເຊໂນຄືເກົ່າເນາະ. ມື້ວານນີ້ກໍກັບອອກມານອນເຮືອນນອນຊານເດີພີ່ນ້ອງເດີ, ນອນເຮືອນແລ້ວກະຕື່ນເຊົ້າມາກະກັບເຂົ້າໄປອີກ ໄປຊ່ອຍວຽກເຮືອນນົກ ແລ້ວຍັງບໍ່ທັນໄດ້ແລ້ວພີ່ນ້ອງ. ແຕ່ວ່າເຮົາມານອນຢູ່ເຮືອນນົກຫຼາຍຄືນແລ້ວ ເຮົາກໍເລີຍຢາກເມືອນອນເຮືອນເຮົາເນາະພີ່ນ້ອງ, ກໍເລີຍພາກັນອອກເມືອນອນເຮືອນມື້ຄືນນີ້. ມື້ນີ້ກໍເລີຍ ບ່າວເຕ້ລາວໄປວຽກແຕ່ເຊົ້າ ແລ້ວກໍສອງແມ່ລູກເຮົາກໍເຂົ້າພ້ອມບ່າວເຕ້ເລີຍພີ່ນ້ອງ ແຕ່ເຊົ້າ. ອໍໂຕ້ກໍປຸກເອົາພີ່ນ້ອງເອີຍ, ນອນຍັງບໍ່ທັນຕື່ນ ປຸກເອົາ ຂະລົນເອົາ ອໍໂຕ້ກໍໄດ້. ເຮືອນກໍປະໄວ້ໃຫ້ນາງອິນຢູ່ພີ່ນ້ອງ, ນາງອິນຢູ່. ບ່າວຕາຖຳເພິ່ນກໍໄປເຮັດວຽກແລ້ວເນາະ, ໄປເຮັດວຽກນຳນ້ອງຮັກຂອງບ່າວເຕ້ນີ້ແຫຼະ, ບ່າວເຕ້ຕິດຕໍ່ໃຫ້ ແລ້ວກໍໄປເຮັດ. ບໍ່ຮູ້ວ່າຊິໄດ້ເຮັດ ຊິໄດ້ຈັກມື້ເນາະພີ່ນ້ອງ, ກໍບໍ່ຮູ້. ຕາຖຳ ສາມແມ່ລູກເຮົາເດີນທາງເຂົ້າສະຫວັນກັນ. ເຂົ້າສະຫວັນໄປຊ່ອຍວຽກເຮືອນນົກ ເພາະວ່າວຽກເຮືອນນົກກໍຍັງຫຼາຍໆ ພີ່ນ້ອງເອີຍ, ຍັງບໍ່ທັນໄດ້ແລ້ວເນາະພີ່ນ້ອງເນາະ. ກໍຄືເຮົາເຂົ້າມານີ້ ມັນເສຍເວລາບໍ່? ມັນກໍບໍ່ໄດ້ເສຍເວລາ, ເຮົາກໍເຮັດຄລິບເຮົາໄປນຳແດ່ເນາະພີ່ນ້ອງເນາະ. ແລ້ວກໍຄືນົກລາວກໍວ່າ ເອີ ມຶງມາຊ່ອຍວຽກເອື້ອຍ, ເອື້ອຍກໍຊິໃຫ້ຢູ່ເງິນຫັ້ນ ແລ້ວພຸ້ນແຫຼະ ແລ້ວເສັດເປັດສັບພຸ້ນແຫຼະ ລາວວ່າ ແລ້ວໝົດພຸ້ນແຫຼະ ເອື້ອຍຈຶ່ງຊິໃຫ້ເງິນໂຕ ລາວວ່າ. ລາວກໍບໍ່ໄດ້ຖາມດອກວ່າ ເອີ ຊິໃຫ້ເທົ່ານັ້ນເທົ່ານີ້, ແລ້ວກໍອ້ນກໍບໍ່ໄດ້ເວົ້າດອກວ່າ ແລ້ວແຕ່ເອື້ອຍ, ເຮົາກໍວ່ານີ້ ແລ້ວແຕ່ເອື້ອຍຊິໃຫ້, ເຮົາບໍ່ຮູ້ ເຮົາຊິເວົ້າເອົານຳເທົ່າໃດ, ແລ້ວແຕ່ເອື້ອຍ, ເອື້ອຍໃຫ້ເທົ່າໃດ ເຮົາກໍເອົາ, ອ້ນວ່າເນາະ. ອ້ນລົມກັບນົກຫັ້ນນະພີ່ນ້ອງ. ເລື່ອງໃຫ້ນະ ເອື້ອຍຊິໃຫ້ໂຕ, ໂຕກໍມາຊ່ອຍເອື້ອຍ ເຮັດນຳເອື້ອຍ, ລາວເວົ້າແບບວ່າ ເຮັດຫັ້ນເຮັດນີ້ແຫຼະ ໃນເຮືອນໃນຊານ ມ້ຽນມັດ ໜຶ້ງເຂົ້າ ໜຶ້ງນ້ຳ ລ້າງຖ້ວຍ ລ້າງບ່ວງ ລ້າງຫ້ອງນ້ຳຫ້ອງໃນເນາະພີ່ນ້ອງເນາະ, ຊັກຜ້າຊັກແພແດ່ ແລ້ວກະຄືພີ່ນ້ອງເຫັນນັ້ນແຫຼະພີ່ນ້ອງເອີຍ ວ່າເຮືອນຊານລາວຍັງບໍ່ທັນໄດ້ມີອີ່ຫຍັງແບບແລ້ວເປັນທີ່ເປັນທາງຫັ້ນນະ. ເພາະວ່າເຮົາເຮັດມື້ລະເລັກລະໜ້ອຍແດ່ເນາະ, ເພາະວ່າບາງທີຄືດຽວນີ້ແຫຼະ ອ້ນເຮັດມ້ຽນເຄື່ອງທາງຫຼັງຍັງບໍ່ທັນແລ້ວ, ອ້ນກໍມາເຮັດຢູ່ເຮັດກິນເນາະພີ່ນ້ອງເນາະ, ເຮັດກັບເຂົ້າກັບນ້ຳ ເຮັດກັບເຂົ້າກັບນ້ຳໄປນຳແດ່ ເຮັດຢູ່ເຮັດກິນໄປນຳແດ່ແບບຊີ້. ເຂົ້າມາຮອດສະຫວັນແລ້ວກໍມາຊື້ເຂົ້າປຽກພີ່ນ້ອງ. ເຮັດສວຍ. ເອົາໝູດີກວ່າ. ເອົາໝູ. ມາແວະຊື້ເຂົ້າປຽກກ່ອນພີ່ນ້ອງເອີຍ, ບ່າວເຕ້ກໍຊິໄປວຽກ ຊື້ເຂົ້າປຽກ. ຂາຍແບບໃນເຮືອນເລີຍເນາະ, ກິນຢູ່ໃນກ້ອງຕະຫຼາງເລີຍ. ຄັກເລີຍ. ປຽກກ້ອງຕະຫຼາງ. ເນາະ. ເອີ ຄົນເຂົາມາຊື້ມັນລົດຊາດໄດ້. ຂ້ອຍເຫັນເຂົາຣີວິວຢູ່. ສະບາຍດີອີກຄັ້ງພີ່ນ້ອງ, ເດີນທາງເຂົ້າມາຮອດເຮືອນນົກແລ້ວກະຂົນເຄື່ອງຂົນຂອງເນາະພີ່ນ້ອງເນາະ, ທາງຫຼັງບ້ານ ທາງຂ້າງເຮືອນ ເພາະເພິ່ນຊິເອົາດິນເຂົ້າມາຖົມ ທາງຂ້າງນີ້ ທາງຫຼັງນີ້ ຂົນເຄື່ອງຂົນຂອງຊ່ອຍລາວພີ່ນ້ອງ, ເພາະວ່າລົດຈົກເພິ່ນກໍມາຈົກເຄື່ອງ ຈົກ ເຂົາຊິແປງໜ້າດິນນະພີ່ນ້ອງ, ແລ້ວກໍເອົາກົກໄມ້ຫັ້ນອອກ ກົກໝອກ ກົກໄມ້ຫັ້ນອອກໃຫ້ລາວ ອອກໃຫ້ລູກ. ລົດຈົກກໍຢູ່ທາງພຸ້ນແຫຼະ. ມາຮອດແລ້ວພີ່ນ້ອງເອີຍ, ມາຮອດເຮືອນນົກແລ້ວ. ອ້ນຄິດວ່າອ້ນຊິທ່ຽວເອົາພີ່ນ້ອງເອີຍ, ມື້ແລງອາດຈະໄດ້ມານອນເຮືອນຄືເກົ່າ ມື້ແລງເນາະພີ່ນ້ອງ. ບາງທີກໍບໍ່ໄດ້ເມືອເບິ່ງນີ້ແຫຼະ, ທ່ຽວເຮົາກໍບໍ່ໄຫວ ນ້ຳມູກນ້ຳມັນ. ຊ່ອຍເອື້ອຍໃຫ້ມັນແລ້ວ ບໍ່ຈັກຍາມໃດພີ່ນ້ອງເອີຍ ມັນຈຶ່ງຊິແລ້ວເນາະ, ຈົນມັນແລ້ວພຸ້ນລະຈຶ່ງຊິໄດ້ເມືອ. ແຕ່ວ່ານົກລາວໃຫ້ອ້ນມາເຮັດກິນພີ່ນ້ອງ, ອ້ນຊິເຮັດກິນ ບໍ່ຮູ້ເພິ່ນໃຫ້ເຮັດຫຍັງ ດຽວຊິຖາມເພິ່ນກ່ອນ. ມາພີ່ນ້ອງ ມາເບິ່ງອັບເດດເບິ່ງ ຊິມານີ້ແຫຼະພີ່ນ້ອງ ຂົນຫີນອ່ອນນີ້ອອກເນາະພີ່ນ້ອງເນາະ ຫາມຕຽງນີ້ໄປຢູ່ທາງໜ້າພີ່ນ້ອງ ແລ້ວກໍຫາມໂຕະນີ້ພີ່ນ້ອງ ແຕ່ວ່າອົນຍັງເຮັດກິນຢູ່ເດີພີ່ນ້ອງເດີ. ນີ້ມ້ຽນເຄື່ອງນີ້ແຫຼະ ອັນນີ້ເກັບໄປຈູດ ໂຕໃດພໍຈູດຖິ້ມກໍຈູດຖິ້ມພີ່ນ້ອງ ອັນໃດພໍເກັບມ້ຽນກໍເກັບມ້ຽນເນາະພີ່ນ້ອງເນາະ. ກະສອກກະຊາມ ກະໂຕກກະເຕກລາວ ໂຕະນີ້ກໍພາກັນຫາມພີ່ນ້ອງ ພັກຜ່ອນສາກ່ອນ ເຮັດກິນເນາະພີ່ນ້ອງເນາະ. ອົນກໍໄດ້ຊື້ເຂົ້າປຽກສອງຖົງ ບ່າວເຕ້ເອົາໄປຖົງໜຶ່ງ ອໍໂຕ້ກໍກິນຖົງໜຶ່ງພີ່ນ້ອງ. ເພິ່ນເອົາລົດອັນນີ້ມາ ລົດມາໄຖ ເພິ່ນໄປຈົກກໍໜໍ່ໄມ້ນະ ໜໍ່ໄມ້ກຳລັງປົ່ງພີ່ນ້ອງ. ອົນກໍໄປຕັດເອົາໄດ້ໜ້ອຍໜຶ່ງໜໍ່ໄມ້. ລົດໄຖ ບາດນີ້ເອື້ອຍນົກລາວຊິຖົມເດີພີ່ນ້ອງ ບາດນີ້ລາວຊິເອົາດິນເຂົ້າມາຖົມໃນບາດນີ້ ຖອກ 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 ສັງເກດແລ້ວບາດນີ້ ທາງນີ້ກໍຊິຖົມຄືກັນ ເຮົາຊິເອົາລົດມາເອົາໄມ້ພີ່ນ້ອງ. ໃຜເຂົ້າ ເຂົ້າ ອໍໂຕ້ ເບິ່ງດູນີ້ ມັນຮົກພີ່ນ້ອງເອີຍ ມັນຍັງບໍ່ເຂົ້າທີ່ເຂົ້າທາງເນາະ. ໃຜເຂົ້າ ເຂົ້າ ເຂົ້າ ຍັງວ່າ ມຶງຢູ່ໃສ ຢູ່ນອກນີ້. ໜໍ່ໄມ້ອົນໄປຕັດເອົາມື້ເຊົ້ານີ້ ມີແຕ່ໜໍ່ຂາວໆ ພີ່ນ້ອງ ໜໍ່ຂາວ ໜໍ່ໄມ້ໄລ່. ມັນອອກໂຕອະໄລ ລົດຊິອັນນັ້ນ ໂຍກໄປອີກໜ້ອຍໜຶ່ງ. ໂຍກອີກໜ້ອຍໜຶ່ງ ຢູ່ໃນກາງ ໂອເຄເລີຍ. ຕົວນີ້ຍັງບໍ່ມີເລີຍ ເຮັດກະດ້າງແນວແບບນີ້ກໍໄດ້. ຜູ້ນີ້ແຫຼະເປັນຜູ້ທີ່ຊື້ທີ່ຂອງອະນົກເດີພີ່ນ້ອງເດີ ເສື້ອສີບົວອ່ອນໆ ໄປຊື້ທີ່ຂອງອະນົກພີ່ນ້ອງເດີ. ເຮືອນເພິ່ນກໍພາກກຳແພງນີ້ໄປ ຫຼັງກຳແພງນີ້ແຫຼະພີ່ນ້ອງເອີຍ. ເພິ່ນເຈາະຮົ້ວມາ. ໂອ້ຍ ເຮົາຢາກໄດ້ເດ້ເນາະ ອັນນັ້ນນະເນາະ ອັນນັ້ນສະບົວນະ ຈະແມ່ນອັນນັ້ນສະບົວ ເປັນຢາງ ຢາງຕິດລົດເຈົ້າຫັ້ນເດ້ ຖ້າເປັນສະບົວນະ. ໂອເຄ ໄດ້ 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 ພໍແລ້ວ. ລະດົກກໍຢືນຄຸມພີ່ນ້ອງເອີຍ ຊິຕັ້ງຊົງຂຶ້ນແລ້ວເພິ່ນວ່າ ອົດເອົາວຽກເຮົາ. ກໍໜໍ່ໄມ້ນີ້ ກໍໜໍ່ໄມ້ແລ້ວກໍເອົາໄປຖິ້ມບໍ່ ຫຼືວ່າຈູດ? ຂວດມາໃສ່ກັນແລ້ວຈູດບໍ່? ຕົ້ມອັນນັ້ນພີ່ນ້ອງເອີຍ ເຮັດກິນ ບໍ່ໄດ້ເຮັດອີ່ຫຍັງດອກ ຕົ້ມໄສ້ພີ່ນ້ອງເອີຍ. ຕົ້ມໄສ້ພີ່ນ້ອງ. ໍ່ໄມ້ມີແຕ່ໜໍ່ໃຫຍ່ໆ ກຳລັງປົ່ງ. ໜໍ່ໄມ້ ແຂງ ມັນດິນແຂງ ມັນເລີຍບໍ່ອອກ ມັນເລີຍຝັງດິນຢູ່ ມັນບໍ່ຂຶ້ນບົນດິນ. ເອີ ເບື້ອງມັນອ່ອນ ມັນແໜ້ນເບື້ອງນີ້ ເບື້ອງນີ້ມັນແຂງເນາະ. ເຮົາກໍໄດ້ຫຼາຍໜໍ່ເຕີບໄດ໋. ຈະເຮັດແນວໃດກິນ ເອົານົກໜໍ່ໄມ້ ເອົາ ອັນນັ້ນກໍຍັງບໍ່ໄດ້ເບິດຈ້ະ. ເໝິດ ເໝິດແລ້ວ. ທີ່ເຈົ້າເຫັນນັ້ນລະ ມັນອັນນ່າ ຕະປູດມັນໄດ໋. ເອີ ຕົ້ມຈ້ຳແຈ່ວຫັ້ນແຫຼະ ຊິຕົ້ມເອົາ ຕົ້ມໝົດກາບນະ ເພາະວ່າໜໍ່ໄມ້ມັນຢູ່ ຕົ້ມ ເຮັດເປັນໜໍ່ໄມ້ຕົ້ມ ມັນອັນນັ້ນໄດ໋ ມັນເປັນໜໍ່ໄມ້ຫວານໄດ໋ ເພາະວ່າໜໍ່ໄມ້ມັນຢູ່ໃນຂີ້ດິນເດ້ ມັນຫວານ. ຕົ້ມເຂົ້າດຽວກໍຈືດແລ້ວ. ຢາກລ້າງຢູ່ ຢາກລ້າງ ຢາກຕົ້ມຢູ່ ມັນຫາກນ້ຳບໍ່ມີ. ເອົານະ ເອົາ ພີ່ນ້ອງ ຄລິບນີ້ໂອ້ນກໍຊິໄດ້ລາໄປກ່ອນ ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ ບາຍບາຍ.